ສຸກສະບາຍດີພີ່ໆນ້ອງໆ ທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາເບິ່ງເນາະ ຢູ່ທີ່ນີ້ລະບໍ່ມີໃຜຮູ້ໃຜເຫັນເນາະ ເພາະວ່າມັນຢູ່ບ່ອນຊົງບ່ອນຫຼີກ ເປັນຕົ້ນວ່າ ອັນນີ້ນະເພິ່ນເຮັດ ເພິ່ນຕັນເນາະ ມັນເປັນ ຊິວ່າແລ້ວມັນເປັນແຫຼ່ງນ້ຳເນາະ ບໍ່ນ້ຳໃຫຍ່ ທີ່ມັນເປັນນ້ຳຄຳນ້ຳຫຍັງນະ ມັນໄຫຼອອກມາຈາກພູຈາກຜາໂຕນີ້ລະ ເດ້ໃນພູຜາສູງຊັນ ລະເພິ່ນໄດ້ເຮັດອັນນີ້ນະ ເພິ່ນເຮັດເປັນຝາຍນ້ຳລົ້ນເນາະ ລົງມາພີ້ ລົງມາທາງໃຕ້ພີ້ ອັນນັ້ນມັນເປັນ ຄັນຊິວ່າແລ້ວກໍຖ້າວ່າເພິ່ນນີ້ມີກິດຈະການເນາະ ຢາກເຮັດເປັນແຫຼ່ງທ່ອງທ່ຽວນີ້ກໍໄດ້ ເພາະວ່າຢູ່ນີ້ມັນກະນ້ຳນີ້ກະຫຼາຍເນາະ ນ້ຳຫຼາຍ ນ້ຳໃສ ຕົ້ນໄມ້ສວຍງາມ ມາເຮັດເປັນແຫຼ່ງທ່ອງທ່ຽວກໍຄັກຫຼາຍຢູ່ ແຕ່ເພິ່ນຍັງບໍ່ໄດ້ເຮັດເນາະ ມີແຕ່ໃຫ້ຄົນນີ້ມາເບິ່ງມາຊົມຊື່ໆ ອັນນີ້ລະປາກໍຫຼາຍ ເພິ່ນວ່າ ບໍ່ເຫັນເຈົ້າຂອງເພິ່ນ ຄັນເຫັນເຈົ້າຂອງເພິ່ນວ່າ ອັນນັ້ນລະຊິເອົາມອງເອົາຫຍັງເນາະ ຂໍຕຶກຂໍຫານຳເພິ່ນ ແຕ່ບໍ່ເຫັນເຈົ້າຂອງເພິ່ນ ມັນຊິຂຶ້ນກັບບ້ານອັນນີ້ລະເດີ ບ້ານນານິຍົມ ເມືອງນານິຍົມ ເມືອງທ່າແຂກ ແຂວງຄຳມ່ວນ ເປັນຄືຈັ່ງຊີ້ລະເດີທ່ານຜູ້ຊົມເດີ ອຸດົມສົມບູນ ນ້ຳໃສໄຟສະຫວ່າງ ຄັນຖ້າວ່າເພິ່ນມີແຮງງານເນາະ ປູກຝັງລ້ຽງສັດ ນີ້ປູກຜັກປູກໝີ່ ປູກໝາກສາລີ ຫຼືວ່າເຂົ້າໂພດ ໝາກແຕງ ໝາກຖົ່ວ ອັນນີ້ກໍກາຍເປັນສິນຄ້າ ແຕ່ເພິ່ນບໍ່ໄດ້ເຮັດເນາະ ມີແຕ່ເພິ່ນຕຶງນ້ຳໄວ້ໃຊ້ ໄວ້ໃຫ້ຜູ້ຄົນມາຫຼິ້ນມາທ່ຽວ. ນີ້ລະ ອັນນີ້ມັນເປັນບຶງເດີ ເປັນບຶງເປັນທາມ ແຫຼ່ງນ້ຳທຳມະຊາດເນາະ ເພິ່ນຮັກສາໄວ້ຫຼໍ່ລ້ຽງສັດສາວາສິ່ງເນາະ ໄປຫາຊອກກິນຫຍ້າກິນຫຍັງແລ້ວ ເພິ່ນກໍມາກິນນ້ຳຢູ່ນີ້. ໂອ້ຍ ທຳມະຊາດເນາະ ສວຍງາມເນາະ ພຸ້ນ ພູຜາສູງໆ ສູງຊັນ ທ່ານຜູ້ຊົມເອີຍ. ອັນນີ້ລະຢູ່ທີ່ອັນນັ້ນເດີ ບ້ານນາຂ້າງຊ້າງ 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 ລະກາຍເຂົ້າມາລະ ມັນມີບ້ານນານິຍົມ ນານິຍົມ ເມືອງທ່າແຂກ ແຂວງຄຳມ່ວນ. ນັ້ນລະ ພູຜາພຸ້ນ ໜ່ວຍໃດກໍສູງຊັນໃຫຍ່ເນາະ. ພູແຕ່ຜາ ເບິ່ງແລ້ວກໍຄືຊິບໍ່ມີທາງໄປເນາະ ທ່ານຜູ້ຊົມເນາະ. ຮະ ເພິ່ນຢູ່ບໍ່ເນາະ? ຄັນເພິ່ນຢູ່ ດຽວຊິເຂົ້າໄປຫຼິ້ນໄປຖາມເພິ່ນເນາະ ວ່າເພິ່ນເປັນປະຊາຊົນບ້ານນີ້ບໍ່ ຫຼືແນວໃດເນາະ.